ມາໂຄດໄກ ບັດຮອດຄິວເຮົາ ເພິ່ນວ່ານ້ຳມັນເບິດ. ໂອ້ ຕາຍແລ້ວພີ່ນ້ອງ ເບິດຍ້ອນຕຸກໃຫຍ່ນັ້ນແຫຼະ. ມາຮອດຄິວເຮົາ ເພິ່ນວ່ານ້ຳມັນເບິດເລີຍ. ປ້ຳສານໄຊນີ້ ອີ່ຕົນພີ່ນ້ອງເພິ່ນຄືເຮົານີ້ແຫຼະ ຊື້ໄປໃຊ້ນີ້ ໃຊ້ລົດຈອກລົດຈັກນີ້ມັນບໍ່ໄດ້ ມັນໝົດຍ້ອນພວກທີ່ຊື້ເອົາໄປຂາຍຕໍ່ ໃສ່ຕຸກໃຫຍ່ຖັງໃຫຍ່ແລ້ວເບິດກ່ອນ. ແກ້ວ 40,000 ກີບ ຈຳເປັນຕ້ອງໄດ້ໃຊ້ພີ່ນ້ອງ. ໂອ້ ເອີ້ນວ່າລຽນຄິວ ມາໂຄດໄກ ບັດຮອດຄິວເຮົາ ເພິ່ນວ່ານ້ຳມັນເບິດ. ໂອ້ ຕາຍແລ້ວພີ່ນ້ອງ ມາເມືອງສານໄຊ ຮອດຄິວປຸບເບິດປັບບັດນີ້. ໂອ້ ຕາຍແລ້ວ ຊິໄດ້ໃສ່ນ້ຳມັນແກ້ວເມືອຄືເກົ່າ. ເບິດຍ້ອນຕຸກໃຫຍ່ນັ້ນແຫຼະ. ຕາຍແລ້ວ ໝົດ. ມາຮອດຄິວເຮົາ ເພິ່ນວ່ານ້ຳມັນເບິດເລີຍ. ປ້ຳສານໄຊນີ້ ອີ່ຕົນພີ່ນ້ອງເພິ່ນຄືເຮົານີ້ແຫຼະ ຊື້ໄປໃຊ້ນີ້ ໃຊ້ລົດຈອກລົດຈັກນີ້ມັນບໍ່ໄດ້ ມັນໝົດຍ້ອນພວກທີ່ຊື້ເອົາໄປຂາຍຕໍ່ ໃສ່ຕຸກໃຫຍ່ຖັງໃຫຍ່ແລ້ວເບິດກ່ອນ. ຕອນນີ້ເຫຼືອແຕ່ນ້ຳມັນກະສວນ. ໝົດບັດນີ້ ໄດ້ໃສ່ນ້ຳມັນແກ້ວຄືເກົ່າ. ເບິດຍ້ອນເຂົາຂາຍ. ມື້ທີສອງທີ່ອອກຕາມຫານ້ຳມັນຄືເກົ່າ. ເບິ່ງພຸ້ນ ເທິງລົດ ຖັງນ້ຳມັນ ຫາຊື້ນ້ຳມັນຂາຍຕໍ່. ໃດກໍມີແຕ່ຖັງ 30 ລິດ. ອັນນີ້ປ້ຳນີ້ແມ່ນບໍ່ຂາດນີ້ ມັນຍັງແຕ່ກະສວນເດ້. ກະສວນຍັງຫຼາຍຢູ່. ລົດຢູ່ນີ້ບໍ່ຕິດຄືຢູ່ໃນເມືອງ. ຕອນເຊົ້າມື້ນີ້ຄົນໂຄດຫຼາຍ ຫຼາຍອີ່ຫຼີພີ່ນ້ອງເອີຍ ຢູ່ເມືອງສານໄຊ ແຂວງອັດຕະປື. ຈາກບ້ານໝູ່ເງິນມາກະລວມໆກະປະມານ 20 ປາຍຫຼັກ ຫຼືວ່າ 20 ປາຍກິໂລ. ມາຮອດນີ້ ມາຊື້ນ້ຳມັນແອັດຊັງນີ້ແຫຼະ ນ້ຳມັນໃສ່ລົດຈັກເຮົາ. ໃນລົດກະບໍ່ມີ ຕົກເຫຼືອໜ້ອຍດຽວ. ໃສ່ເມື່ອວານນີ້ນ້ຳມັນແກ້ວ 60,000 ມາ ມາຮອດນີ້ພາກັນລຽນຄິວຄັກແນ່. ຫຼາຍຄົນເຂົາເປີດແຕ່ ໜ້າຈະເປີດແຕ່ 4-5 ໂມງກາງຄືນ. ພຸ້ນແຫຼະ ກະສວນນີ້ຊ້ຳຊິເອົາ ເຕັມຖັງກະໄດ້ ເຕັມຕຸກກະໄດ້. ມາຮອດຄິວປຸບ ເພິ່ນວ່ານ້ຳມັນເບິດພີ່ນ້ອງເອີຍ. ເຊົ້າມື້ນີ້ຊິໄດ້ໃສ່ນ້ຳມັນແກ້ວອີກແຫຼະເມືອ. ໂອ້ຍ ເອີຍ ຕາໜ່າຍ. ຈາກບ້ານຂ້ອຍມາກະໄກ ໂຄດໄກ. ນຳທາງລົດຫາຍ ຂາຍນ້ຳມັນແກ້ວຫຼາຍກວ່າ ຊິໄດ້ໃສ່ນ້ຳມັນແກ້ວເມືອ. ຢູ່ກັບນີ້ ບາງຄົນກະບໍ່ໄດ້ ບໍ່ທັນ ເບິດກ່ອນ. ສີຢູ່ເຮືອນບໍ່? ເມືອງສານໄຊ ອາກາດໜາວໆ ຊິໄປຫາໃສ່ນ້ຳມັນ ບໍ່ຮູ້ວ່າຊິເທົ່າໃດແລ້ວບັດນີ້ ນ້ຳມັນແກ້ວ. ເມື່ອຍຫຼາຍແນວ. ມີຢູ່ ເພາະວ່າອ້າຍຊິວ່າຊິຈົ່ງໄວ້ຊື້ນ້ຳມັນຢູ່ພຸ້ນ. ແກ້ວ 40,000 ກີບ ຈຳເປັນຕ້ອງໄດ້ໃຊ້ພີ່ນ້ອງເອີຍ ມາຊື້ບັດບໍ່ທັນ ເບິດກ່ອນ. ດຽວນີ້ ເອົາ ໃສ່ໃຫ້ອ້າຍເລີຍ ໃສ່ເລີຍ 40. ຖ້າ QR ເພິ່ນບໍ່? ອັນນີ້ບໍ່? ເອົາແກ້ວນີ້. ໂອ້ ຈຳເປັນ ຄັນບໍ່ໃສ່ກໍຊິເມືອບໍ່ຮອດບ້ານບາດນີ້. ມື້ອື່ນຈຶ່ງມາໃໝ່. ຢູ່ທີ່ເມືອງສານໄຊ ແຂວງອັດຕະປື ພີ່ນ້ອງ. ມາຈາກນີ້ໄປຫາບ້ານຂ້ອຍກະເກືອບ 30 ຫຼັກ ມາໄກເດ້. ຍັງຄືເກົ່າ ແນມຈົນບໍ່ເຫັນບາດນີ້. ເອົາ ໄດ້ບໍ່? ຄັນບໍ່ໄດ້ ໃຫ້ເງິນສົດເລີຍກໍໄດ້. ອ້າຍຊິໃຫ້ ດຽວນີ້ມີປ້ຳເປັນຂອງຕົວເອງເກືອບທຸກບ່ອນຕະຫຼອດທາງ. ພີ່ນ້ອງລອງສັງເກດເບິ່ງ ບ່ອນໃດກໍມີແຕ່ຕຸກນ້ຳມັນຂາຍ. ນ້ຳມັນຂາຍຕາມໜ້າເຮືອນໜ້າບ້ານຫຼາຍ. ແຕ່ວ່າໄປຫາຢູ່ປ້ຳແທບຊິບໍ່ມີ ຫາຍາກ. ຍົກນີ້ຂະໜາດເນາະ ບໍ່ຄິດ ບໍ່ຄິດວ່າຢູ່ບ້ານເຮົາຊິເປັນຈັ່ງຊີ້. ກໍເຂົ້າໃຈຢູ່ວ່າຂາຍເນາະ ບາງຄົນກໍຂາຍຕຸກໃຫຍ່ ຕຸກ 1 ລິດເຄິ່ງ ຫຼືວ່າ 1.5 ລິດນະ ຂາຍໃນລາຄາ 100,000 ກີບຫາ 120,000 ກີບ ແລ້ວກະລາຄາມັນກະເກີນ ກາຍເຄິ່ງ. ໄປຫາຊື້ຢູ່ປ້ຳກະພາກັນແຍ່ກັນ ຍາດກັນ. ບັດຜູ້ທີ່ໃສ່ລົດ ຊື້ມາໃສ່ລົດບໍ່ໄດ້ ຂາຍນີ້ກະບໍ່ໄດ້. ກໍຈຳເປັນໄດ້ມາຊື້ນຳພວກເຂົາອີກ. ອັນເບື້ອງໜ້າບ້ານໃຜກະມີແຕ່ນ້ຳມັນເບິດ. ກັບມາແຕ່ຫາເລາະຊື້ນ້ຳມັນແຫຼະພີ່ນ້ອງ. ໂຊກບໍ່ດີ ບໍ່ໝານຄືເກົ່າ ກັບມາຮອດເຮືອນ. ມາແຕ່ເມືອງສານໄຊ ມື້ວານນີ້ບໍ່ເງິນລົງໄປທາງເມືອງສາມັກຄີໄຊຢູ່ທາງໃຕ້ນີ້ ເພາະວ່າທາງນັ້ນກໍ ມື້ວານນີ້ເປີດ ແຕ່ວ່າບໍ່ມີນ້ຳມັນກາຊວນ ບໍ່ມີນ້ຳມັນແອັດຊັງ ຫຼືວ່າແກັສມັນຫັ້ນແຫຼະ ນ້ຳມັນແດງ ນ້ຳມັນລົດຈັກກະຍານຍົນ ມີແຕ່ນ້ຳມັນດີເຊວ. ມື້ວານນີ້ລົງໄປທາງເມືອງສາມັກຄີໄຊ ກໍເລີຍຊື້ມາ 150,000 ກີບເນາະ. ເຂົາເປີດຂາຍນະ ຢູ່ປ້ຳຫັ້ນນະ ປຕທ ຫຼັກ 4 ເປີດຂາຍແຕ່ 150,000 ກີບສູງສຸດ. ຖ້າລົດໃຫຍ່ເອົາລົດໄປໃສ່ກະ 1,500,000 ກີບສູງສຸດ. ແຕ່ວ່າບໍ່ເງິນກະງຶດ ອັນພວກທີ່ເອົາມາຂາຍນ້ຳມັນຕາມຖະໜົນຫົນທາງ ຕະຫຼອດທາງ ເຂົາເຈົ້າແບບວ່າເອົາມາຂາຍໃສ່ຕຸກນ້ອຍ ຕຸກຫົວເສືອ ຕຸກຫົວເສືອນີ້ກະບໍ່ໃຫຍ່ດອກ ຕຸກນ້ອຍຫັ້ນ 50-60 ພັນແຫຼະ. ຖ້າວ່າຕຸກໃຫຍ່ ຕຸກ 1.5 ລິດ ຫຼືວ່າ 1 ລິດເຄິ່ງ ລາຄາ 100,000 ກີບ. ດຽວນີ້ບາງບ່ອນກະ 120,000 ກີບ ຫຼືວ່າ 120,000 ກີບ ແລ້ວກະຊິຂຶ້ນເລື້ອຍໆ ຂຶ້ນຄູ່ມື້ພີ່ນ້ອງເອີຍ. ແລະນ້ຳມັນແກ້ວ ແກ້ວໜຶ່ງ 40-50 ພັນ ບໍ່ໄຫວ. ໄປເຊົ້າມື້ນີ້ບໍ່ເງິນກະຢ່າງທີ່ພີ່ນ້ອງໄດ້ເຫັນ ກະເລີຍໄດ້ໃສ່ນ້ຳມັນແກ້ວມາໜຶ່ງແກ້ວກະບໍ່ເຕັມດອກພີ່ນ້ອງ. ຄັນບໍ່ໃສ່ກະຊິເມືອບໍ່ຮອດບ້ານ ເມືອບໍ່ຮອດເຮືອນນະ ກະເລີຍວ່າໄດ້ຈຳເປັນໄດ້ໃສ່ 40,000 ກີບ ບໍ່ເຕັມແກ້ວບືນ ເພາະວ່າຈາກບ້ານໄປຫາຈຸດບໍ່ເງິນໄປມື້ວານນີ້ ຄັກແນ່ແຫຼະວ່າຊິໄດ້ເຫັນນ້ຳມັນຄັກແນ່ ເຫັນເຂົາເຈົ້າຊື້ຂາຍນ້ຳມັນລຽນຄິວກັນ ຄົນນະມາຫຼາຍພີ່ນ້ອງ. ເຮົາກໍຄິດວ່າ ເຫັນນ້ຳມັນແອັດຊັງແລ້ວຄິດວ່າເຮົາຊິໄດ້ ລຽນຄິວກັນຢູ່ຫັ້ນແຫຼະ ຈັດລະບຽບລຽນຄິວ ພັດຮອດຄິວບໍ່ເງິນເຊົ້າມື້ນີ້ ພັດວ່ານ້ຳມັນເບິດ ກໍເລີຍອົດບໍ່ໄດ້ ຢ່າງທີ່ພີ່ນ້ອງໄດ້ເຫັນ ຮອດຄິວປຸບ ເລີຍບໍ່ຈັກຊິເວົ້າ ກັບຄືນມາ ວານນີ້ກໍໃສ່ນ້ຳມັນແກ້ວ ມື້ນີ້ກໍໃສ່ນ້ຳມັນແກ້ວ ມື້ອື່ນບໍ່ຮູ້ວ່າຊິໄດ້ໃສ່ຫຼືບໍ່. ຖາມວ່ານ້ຳມັນລິດລະຈັກບາດ ຫຼືວ່າເທົ່າໃດ ກະແພງພໍສົມຄວນໄດ໋ ເຂົາຂາຍຊ່ວງນີ້ ຖ້າຂາຍເປັນລິດຢູ່ປ້ຳນີ້ ຄືເມືອງສານໄຊທີ່ບໍ່ເງິນໄປເຊົ້າມື້ນີ້ກະເຫັນ 45,600 ກວ່າກີບແລ້ວໄດ໋ເນາະ 45,600 ກວ່າກີບ ກໍຖືວ່າຫຼາຍບາດເຕີບ ເປັນເງິນບາດ. ແຕ່ວ່າຖ້າມີປ້ຳເຂົາເປີດມັນບໍ່ຂາດ ມັນມີທຸກບ່ອນ ຫຼືວ່າຈຸດທີ່ເຮົາໄປນີ້ ມີສະໜອງໃຫ້ໄດ້ຕະຫຼອດຫັ້ນ 40 ປາຍພັນກໍຊິຊື້ນະ. ແຕ່ວ່າອັນນີ້ຄົນມາຫຼາຍແລ້ວ ເພິ່ນວ່າເບິດ ເບິດຕະຫຼອດພີ່ນ້ອງ. ມີຫຼາຍປ້ຳຢູ່ ຢູ່ລາວ ຢູ່ອັດຕະປືເຮົາມີຫຼາຍປ້ຳ ແຕ່ວ່າມີປ້ຳເປີດປ້ຳປິດຢູ່ຫັ້ນແຫຼະ. ບາງບ່ອນມີນ້ຳມັນ ບາງບ່ອນກໍບໍ່ມີ ເພິ່ນວ່າເຈົ້າຂອງປ້ຳ ກໍເຮົາກໍບໍ່ຮູ້ຄືກັນນຳເຂົາເຈົ້າ ຫຼືວ່າເປັນນຳເຂົາເຈົ້າບໍ່ຢາກເປີດບໍ່ ອັນນີ້ນະ ບໍ່ເງິນກໍບໍ່ແນ່ໃຈຄືກັນ. ມື້ນີ້ພໍດີອົດ ອົດບໍ່ໄດ້ໄປຕໍ່ແລ້ວ ບໍ່ໄດ້ໄປເລາະ. ມື້ອື່ນເຊົ້ານີ້ບໍ່ຮູ້ວ່າຊິໄປອີກຫຼືບໍ່ ໄປມີແຕ່ເສຍກັບເສຍ ລົງທຶນ 50-60 ພັນກີບ ຫາເລາະຊື້ນ້ຳມັນ ບັດເມືອພັດວ່າບໍ່ມີນ້ຳມັນ ກໍໄດ້ໃສ່ອີກຄືເກົ່າ ມີແຕ່ໃສ່ກັບໃສ່ພີ່ນ້ອງເອີຍ. ຊ່ວງນີ້ໄປໃສມາໃສກໍຍາກລຳບາກ ບໍ່ຄືແຕ່ກ່ອນ. ອັນນີ້ຄືໄມ້ທີ່ເລື່ອຍມາ ຕີເປືອກອອກແລ້ວ ວ່າຊິຊອຍເປັນ ອັນນີ້ວ່າຊິເຮັດເປັນແປ້ນ ວ່າຊິເອົາມາຊອຍໄປເຮັດເປັນແຜ່ນນ້ອຍໆອີກໄດ໋. ອັນນີ້ຊິເຮັດເປັນແຜ່ນບາງໆ ຊອຍນີ້ຍັງຢູ່ເກົ້າແຜ່ນ. ອັນນີ້ກໍບໍ່ທັນແລ້ວ ຕັ້ງແຕ່ໄມ້ເຮົາໄປເລື່ອຍມື້ນັ້ນ. ບໍ່ເງິນກໍວົນຫານ້ຳມັນແອັດຊັງ ຈົນເມື່ອຍແລ້ວພີ່ນ້ອງ ກໍເລີຍວ່າໄດ້ອົດ ມື້ໜ້າຈັ່ງວ່າຊິ ຄັນວ່າໄດ້ແລ້ວກໍຊິໄດ້ເລື່ອຍແລ້ວ ໃຫ້ມັນແລ້ວນະ. ແຕ່ວ່າໂຕນີ້ກໍຍັງບໍ່ແລ້ວ ນີ້ກໍໂຕທີ່ເລື່ອຍແລ້ວຢູ່ນີ້ກໍຍັງມີແນວຊິ ເຮັດຢູ່ ແຕ່ວ່າຊ່ວງນີ້ກະບໍ່ທັນມີງົບປະມານ ແລະກະປະຢັດໃນການໃຊ້ຈ່າຍກ່ອນ ເພາະວ່າຊ່ວງນີ້ບ້ານເມືອງເຮົານີ້ມັນຍາກລຳບາກຫຼາຍ. ນີ້ຄືໄມ້ທີ່ໄປເລື່ອຍວ່າງຫັ້ນ ບໍ່ທັນແລ້ວ ອັນນີ້ກໍເລີຍວ່າປະໄວ້ນີ້ກ່ອນ ກໍບໍ່ຮູ້ວ່າມັນຊິແຕກຫຼືບໍ່. ໄມ້ພອກພີ່ນ້ອງ ໄມ້ໝາກພອກ ໄປເລື່ອຍມາ. ກະຖ້າວ່າຕອກຕະປູນີ້ມັນຢາກແຕກແດ່ ໄມ້ໝາກພອກນະ ມັນບໍ່ຄືກັບໄມ້ອື່ນໆ ມັນຢາກແຕກໄມ້ໝາກພອກ. ຖ້າຕິດຕາມເບິ່ງພີ່ນ້ອງ ສະຖານະການບ້ານເມືອງເຮົາ ບໍ່ຮູ້ວ່າມັນຊິຮອດຈຸດໃດແທ້ ຫຼືວ່າອັນນີ້ມັນແຄ່ເລີ່ມຕົ້ນບໍ່ ຫຼືວ່າອີກເດືອນໜຶ່ງສອງເດືອນຂ້າງໜ້າວ່າມັນຊິປ່ຽນບໍ່ນະ. ເພາະວ່າຊ່ວງນີ້ນີ້ເລີ່ມຊິບໍ່ໄຫວແລ້ວ ໄປໃສມາໃສບໍ່ເງິນ ຊ່ວງນີ້ຢູ່ແຕ່ບ້ານແຕ່ເຮືອນ ໄປຫາຢູ່ຫາກິນໄກກໍບໍ່ກ້າໄປ ຍ້ອນນ້ຳມັນບໍ່ມີ ແລະກະນ້ຳມັນແພງ ກໍເລີຍວ່າໂຈະກ່ອນ ວຽກເຮືອນກ່ອນຊ່ວງນີ້. ຄັນວ່າເຮັດແລ້ວ ຍັງຫຼາຍວຽກຢູ່ພີ່ນ້ອງ ມີແຕ່ວຽກບ້ານ ອຸກກັບນ້ຳມັນນີ້ບໍ່ມີບັນຫາເຮົາເນາະ. ຄືທີ່ເຫັນແຫຼະພີ່ນ້ອງ ມື້ນີ້ບໍ່ໄດ້ໄປທາງໃດ. ຂອບຄຸນຂອບໃຈທີ່ແວະມາຢ້ຽມຊົມ ຂອບຄຸນຂອບໃຈຫຼາຍໆພີ່ນ້ອງ. ບາຍບາຍ. ຜູ້ໃດທີ່ເຈີແບບດຽວກັນກໍສູ້ໄປນຳກັນພີ່ນ້ອງ ບໍ່ວ່າຈະເປັນທາງ ສປປ ລາວ ທາງຝັ່ງໄທ ແລະ ພີ່ນ້ອງທົ່ວໂລກນະ ທາງຕ່າງປະເທດ ສູ້ໄປນຳກັນພີ່ນ້ອງ. ບາຍ ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນເດີ.